ນເພື່ອນຍິງເພື່ອນຊາຍ ຊາວໜຸ່ມທັງຫຼາຍ ລັດຖະກອນທົ່ວໜ້າ ປະຊາຊົນ ນັກຮຽນນັກສຶກສາ ປະຊາຊົນ ນັກຮຽນນັກສຶກສາ ຈົ່ງພ້ອມກັນມາເລືອກຕັ້ງເອົາຜູ້ແທນ. ສະບາຍດີທ່ານຜູ້ຊົມ, ພົບບັນດາທ່ານໃນລາຍການຜູ້ແທນປະຊາຊົນ. ມື້ນີ້ທ່າມກາງການລະນຶກວັນຄ້າຍວັນເກີດ ປະທານສຸພານຸວົງ 13 ກໍລະກົດ ຄົບຮອບ 107 ປີ. ເຊີນທ່ານຊົມ. ພິທີປາຖະກະຖາຫວນຄືນຄຸນສົມບັດແບບແຜນວິທີເຮັດວຽກຂອງປະທານສຸພານຸວົງ ເນື່ອງໃນວັນຄ້າຍວັນເກີດຄົບຮອບ 107 ປີ ແລະ ວັນສ້າງສາຍພົວພັນທາງການທູດລາວ-ຫວຽດນາມຄົບຮອບ 54 ປີ. ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ແລະ ສະມາຊິກສະພາປະຊາຊົນແຂວງວຽງຈັນ ລົງພົບປະປະຊາຊົນບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ ແລະ ເຂື່ອນໄຟຟ້ານ້ຳມັງ 3. ສະພາແຫ່ງຊາດລາວ-ຫວຽດນາມ ຫາລືວຽກງານຝຶກອົບຮົມ ແລະ ແຜນການໃນຕໍ່ໜ້າ. ກຳມາທິການການຕ່າງປະເທດ ແລະ ກະຊວງການຕ່າງປະເທດ ປຶກສາຫາລືວຽກງານຮ່ວມກັນ. ກຸ່ມຫັດຖະກຳຕ່ຳຫູກບ້ານນາຫວ້າ ເຊີນທ່ານຊົມໄດ້. ຕອນບ່າຍວັນອັງຄານທີ 12 ກໍລະກົດຜ່ານມາ, ສະພາແຫ່ງຊາດໄດ້ຈັດພິທີປາຖະກະຖາວັນຄ້າຍວັນເກີດຂອງປະທານສຸພານຸວົງ ຄົບຮອບ 107 ປີ 13 ກໍລະກົດ 1909 ເຖິງ 13 ກໍລະກົດ 2016, ວັນເຊັນສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 39 ປີ 18 ກໍລະກົດ 1977 ຫາ 18 ກໍລະກົດ 2016 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 54 ປີ 5 ກັນຍາ 1962 ເຖິງ 5 ກັນຍາ 2016 ໂດຍການປາຖະກະຖາຂອງທ່ານ ຊົມພູ ດວງສະຫວັນ ຮັກສາການເລຂາຄະນະພັກສະພາແຫ່ງຊາດ, ປະທານກຳມາທິການວັດທະນະທຳສັງຄົມ. ປະທານສຸພານຸວົງໄດ້ເດີນຕາມເສັ້ນທາງຂອງພັກ, ຄວາມສາມາດ, ຄຸນນະທຳ, ອິດທິພົນຂອງທ່ານໄດ້ກາຍເປັນສິ່ງກະຕຸ້ນຊຸກຍູ້, ປຸກລະດົມ, ດຶງດູດປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆຢູ່ພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າສ້າງກ້ອນກຳລັງສາມັກຄີເປັນອັນໜຶ່ງອັນດຽວໃນແນວໂຮມເອກະພາບແຫ່ງຊາດ. ທັງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນພາຍໃນສະພາແຫ່ງຊາດ ມີຄວາມຮັບຮູ້ ແລະ ເຂົ້າໃຈເລິກເຊິ່ງຕໍ່ກັບວັນສຳຄັນຂອງທ່ານຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ແລະ ການຮ່ວມມືສ້າງສາຍສຳພັນຂອງສອງຊາດລາວ-ຫວຽດນາມໃນໄລຍະຜ່ານມາຈົນເຖິງປັດຈຸບັນ, ທັງເປັນການປູກຈິດສຳນຶກໃຫ້ຮັບຮູ້ເຂົ້າໃຈ, ຮູ້ບຸນຄຸນໃນການນຳພາຂອງປະທານສຸພານຸວົງໃນສະໄໝຕໍ່ສູ້ກູ້ຊາດ, ຍາດເອົາໄຊຊະນະຈາກອຳນາດການປົກຄອງແບບເກົ່າ ແລະ ສາຍພົວພັນອັນໜຽວແໜ້ນໝັ້ນແກ່ນຂອງສອງຊາດລາວ-ຫວຽດນາມໃນສະໄໝຕໍ່ສູ້ກູ້ຊາດ, ຄຽງບ່າຄຽງໄຫຼ່ຜູກພັນກັນມາແຕ່ດົນນານ. ນອກຈາກນັ້ນ, ຍັງເປັນການສຶກສາອົບຮົມຍົກສູງຫຼັກໝັ້ນການເມືອງໃຫ້ມີຄວາມເດັດດ່ຽວໜຽວແໜ້ນ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆ, ມີສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງອິດທິກຳລັງປໍລະປັກ ແລະ ພວກຄົນບໍ່ດີ, ຕ້ານ ແລະ ແກ້ໄຂທັດສະນະທີ່ຜິດເຂວ, ຈຳກັດການເສື່ອມຖອຍທາງດ້ານແນວຄິດ, ຄຸນສົມບັດ, ສິນທຳປະຕິວັດ ແລະ ແບບແຜນດຳລົງຊີວິດ, ຮັບປະກັນການປົກປັກຮັກສາ ແລະ ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ພາຍໃນສັງຄົມໃຫ້ໜັກແໜ້ນຍິ່ງໆຂຶ້ນ, ເປັນກ້ອນກຳລັງແຮງໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດສູ່ຄວາມມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ຕອນເຊົ້າຂອງວັນທີ 12 ກໍລະກົດຜ່ານມາ ທີ່ວັດບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ແລະ ສະມາຊິກສະພາປະຊາຊົນແຂວງ ນຳໂດຍທ່ານນາງ ບົວວັນ ທຳມະວົງ ຮອງປະທານສະພາປະຊາຊົນແຂວງວຽງຈັນ ໄດ້ລົງພົບປະປະຊາຊົນກຸ່ມບ້ານນາແພງ ຊຶ່ງມີອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຂອງບັນດາບ້ານທີ່ຂຶ້ນກັບກຸ່ມບ້ານດັ່ງກ່າວເຂົ້າຮ່ວມມີ ບ້ານນາແພງ, ບ້ານນາຫວ້າ, ບ້ານນາແກ້ວ ແລະ ບ້ານນ້ຳຫຍາມ. ໃນພິທີ ທ່ານ ຄຳຜອງ ຫຼວງບັນເທົາ ກຳມະການພັກເມືອງ, ຫົວໜ້າກຸ່ມບ້ານນາແພງ, ນາຍບ້ານບ້ານນາຫວ້າ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບຂອງບ້ານນາຫວ້າ. ບ້ານນາຫວ້າເປັນບ້ານໜຶ່ງທີ່ຂຶ້ນກັບກຸ່ມນາແພງ ເມືອງທຸລະຄົມ ແຂວງວຽງຈັນ, ມີປະຊາກອນທັງໝົດ 2,325 ຄົນ, ຍິງ 1,215 ຄົນ, 483 ຄອບຄົວ, ມີ 533 ຫຼັງຄາເຮືອນ, ມີ 32 ໜ່ວຍສາມັກຄີ, ແບ່ງອອກເປັນສອງຄຸ້ມ ຄືຄຸ້ມນາຫວ້າ ແລະ ຄຸ້ມໂພນມ່ວງ. ມີຄະນະພັກບ້ານສາມສະຫາຍ, ຍິງສອງສະຫາຍ, ມີສະມາຊິກພັກ 34 ສະຫາຍ, ຍິງ 16 ສະຫາຍ, ມີສຳຮອງສອງສະຫາຍ, ຍິງໜຶ່ງສະຫາຍ, ມີອົງການຈັດຕັ້ງແນວລາວສ້າງຊາດ, ອົງການຈັດຕັ້ງສະຫະພັນແມ່ຍິງ, ມີອົງການຈັດຕັ້ງຊາວໜຸ່ມ, ມີໜ່ວຍງານປ້ອງກັນຄວາມສະຫງົບຂອງບ້ານ ປກສ ປກຊ, ມີໂຮງຮຽນປະຖົມສົມບູນໜຶ່ງແຫ່ງ, ມີຫ້ອງຮຽນອະນຸບານ, ມີວັດໜຶ່ງແຫ່ງ, ມີຫ້ອງການບ້ານໜຶ່ງຫຼັງ, ມີໂຮງຫັດຖະກຳຕ່ຳຫູກໜຶ່ງຫຼັງ, ມີເສັ້ນທາງປູຢາງຜ່ານບ້ານໄປຫານ້ຳມັນຊາມ ແລະ ໄປບ້ານໜອງເຮືອ, ມີທາງຊອຍອ້ອມບ້ານສອງເສັ້ນ. ດ້ານເສດຖະກິດ ດ້ານທີ່ບ້ານນາຫວ້າເປັນບ້ານໜຶ່ງທີ່ມີຄອງຊົນລະປະທານມາຈາກນ້ຳມັນຊາມ ໄດ້ໄຫຼຜ່ານບ້ານ, ເຮັດໃຫ້ປະຊາຊົນທຳການຜະລິດ, ປູກຝັງ ແລະ ລ້ຽງສັດ, ເວົ້າສະເພາະປູກເຂົ້າເປັນອາຊີບ ທັງລະດູແລ້ງ ແລະ ລະດູຝົນ. ດ້ານອ່ອນ ຜ່ານການຜະລິດແມ່ນໄດ້ສອງລະດູ, ແຕ່ຍັງບໍ່ມີວິຊາເຕັກນິກ ຫຼື ດ້ານກະສິກຳເນາະ ວິຊາການລົງມາແນະນຳ, ເຮັດໃຫ້ການຜະລິດໄດ້ຫຼາຍ ຜົນ ໝາກຜົນໄດ້ຮັບໜ້ອຍ, ບໍ່ມີການຕະຫຼາດຮອງຮັບດ້ານການຜະລິດ. ຈາກນັ້ນ, ທ່ານນາງ ບົວວັນ ທຳມະວົງ ຮອງປະທານສະພາປະຊາຊົນແຂວງວຽງຈັນ ໄດ້ກ່າວຈຸດປະສົງຂອງການລົງພົບປະປະຊາຊົນ. ໂດຍປະຕິບັດຕາມກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ, ດ້ວຍການມອບໝາຍຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ, ກໍຄືສະພາປະຊາຊົນແຂວງວຽງຈັນ. ມື້ນີ້ທີມງານຂອງພວກເຮົາໄດ້ມີໂອກາດລົງມາຢ້ຽມຢາມບ້ານນາຫວ້າຂອງພວກເຮົາ. ຊຶ່ງຈຸດປະສົງໃນການມາໃນມື້ນີ້ ອັນທີໜຶ່ງ ພວກເຮົາກໍຈະນຳເອົາຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 8 ມາແຈ້ງຂ່າວລາຍງານໃຫ້ບັນດາທ່ານໄດ້ຊາບ. ອັນທີສອງ ຈະນຳເອົາຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງວຽງຈັນ ມາແຈ້ງຂ່າວໃຫ້ບັນດາທ່ານໄດ້ຮູ້ວ່າ ຢູ່ໃນສອງກອງປະຊຸມນັ້ນ ເພິ່ນໄດ້ດຳເນີນຂຶ້ນແນວໃດແດ່, ມີເນື້ອໃນອັນໃດແດ່. ອັນນັ້ນແມ່ນພວກຂ້າພະເຈົ້າຈະນຳມາເຜີຍແຜ່ໃຫ້ບັນດາທ່ານໄດ້ເຂົ້າໃຈ, ຮັບຮູ້ເຂົ້າໃຈໃນມື້ນີ້. ພ້ອມກັນນັ້ນ, ບັນຫາທີ່ສຳຄັນແມ່ນພວກຂ້າພະເຈົ້າກໍຢາກມາຢ້ຽມຢາມຖາມຂ່າວ, ກ່າວຄວາມຂອບໃຈນຳບັນດາທ່ານ ແລະ ກໍຢາກມາຟັງຄຳຄິດຄຳເຫັນຂອງບັນດາທ່ານ ວ່າມີຄຳຄິດຄຳເຫັນອັນໃດ ຢາກຝາກ ຢາກເລົ່າໃຫ້ຟັງນຳຜູ້ທີ່ເປັນຕົວແທນຂອງຕົນເອງນີ້ ເພື່ອຈະນຳໄປສະເໜີຕໍ່ຂະແໜງການທີ່ກ່ຽວຂ້ອງ ກໍຄືອົງການປົກຄອງແຂວງວຽງຈັນ ແລະ ລັດຖະບານ. ທ່ານ ຄຳບົງ ຄອນສະຫວັນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ, ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງວຽງຈັນ ໄດ້ລາຍງານຜົນສຳເລັດຂອງກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 8. ທ່ານນາງ ບົວຄຳ ຫຼວງອາໄພ ສະມາຊິກສະພາປະຊາຊົນແຂວງວຽງຈັນ ໄດ້ລາຍງານຜົນສຳເລັດກອງປະຊຸມຄັ້ງປະຖົມມະເລີກຂອງສະພາປະຊາຊົນແຂວງວຽງຈັນ. ໃນການລົງພົບປະປະຊາຊົນທີ່ບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ ຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ເຮັດໃຫ້ພໍ່ແມ່ປະຊາຊົນມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບພາລະບົດບາດ ແລະ ການເຄື່ອນໄຫວຂອງສະພາແຫ່ງຊາດ ກໍຄືສະພາປະຊາຊົນແຂວງຫຼາຍຂຶ້ນ. ມື້ນີ້ທີມງານພວກເຮົາກໍໄດ້ມີໂອກາດໄດ້ລົງມາຢ້ຽມຢາມ ມາພົບປະ ແລະ ມານຳເອົາຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງວຽງຈັນ ມາແຈ້ງຂ່າວລາຍງານຕໍ່ບັນດາຜູ້ມີສິດປ່ອນບັດເລືອກຕັ້ງຢູ່ໃນເມືອງທຸລະຄົມ ແຂວງວຽງຈັນຂອງພວກເຮົາ. ຊຶ່ງໃນການມາຄັ້ງນີ້ ພວກເຮົາສະມາຊິກສະພາແຫ່ງຊາດ ພ້ອມກັບສະມາຊິກສະພາປະຊາຊົນແຂວງວຽງຈັນ ປະຈຳເຂດເລືອກຕັ້ງເມືອງທຸລະຄົມ ກໍໄດ້ພ້ອມກັນລົງມາ. ອັນໜຶ່ງແມ່ນພວກເຮົາໄດ້ນຳເອົາເນື້ອໃນຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດ ມາແຈ້ງຂ່າວລາຍງານໃຫ້ບັນດາຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ຮັບຊາບກ່ຽວກັບເນື້ອໃນກອງປະຊຸມດັ່ງກ່າວ. ຊຶ່ງບັນດາເນື້ອໃນດັ່ງກ່າວນັ້ນ ພວກເຮົາກໍໄດ້ນຳເອົາບັນດາເນື້ອໃນທີ່ສຳຄັນ ເປັນຕົ້ນແມ່ນອັນທີໜຶ່ງ ພວກເຮົາກໍໄດ້ລາຍງານໃຫ້ຜູ້ມີສິດປ່ອນບັດເລືອກຕັ້ງຮູ້ກ່ຽວກັບຜົນສຳເລັດຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດນັ້ນ ແມ່ນຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ກໍຄືຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 8. ອັນທີສອງນັ້ນກໍແມ່ນໄດ້ລາຍງານໃຫ້ຜູ້ມີສິດປ່ອນບັດເລືອກຕັ້ງຮູ້ກ່ຽວກັບໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດຊຸດທີ 8. ອັນທີສາມແມ່ນໄດ້ລາຍງານໃຫ້ພວກເພິ່ນຮູ້ກ່ຽວກັບໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງລັດຖະບານ ແລະ ກະສານ ອົງການໄອຍະການ ແລະ ບັນຫາສຳຄັນ ພວກເຮົາກໍໄດ້ລາຍງານກ່ຽວກັບວິໄສທັດ ແຕ່ນີ້ຮອດປີ 2010 ແຕ່ນີ້ຮອດປີ 2020 ຍຸດທະສາດ ແຕ່ນີ້ຮອດປີ 2025 ແລະ ແຜນພັດທະນາເສດຖະກິດສັງຄົມ ແຜນງົບປະມານ 5 ປີ ແຕ່ 2016 ຮອດ 2020 ຂອງລັດຖະບານ ແລະ ບັນຫາສຳຄັນໜຶ່ງອີກ ແມ່ນພວກເຮົາກໍໄດ້ລາຍງານໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮູ້ວ່າ ໃນແຕ່ນີ້ຮອດປີ 2030 ແລະ ຮອດປີ 2025 ແລະ ແຜນ 5 ປີຂອງສະພາແຫ່ງຊາດພວກເຮົາ ແມ່ນມີຈຸດສຸມ, ມີຄາດໝາຍ, ມີເປົ້າໝາຍອັນໃດແດ່, ແມ່ນພວກເຮົາກໍໄດ້ລາຍງານໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ພ້ອມກັນຮັບຮູ້ເຂົ້າໃຈ. ແລະ ເນື້ອໃນທີສອງນັ້ນ ແມ່ນພວກເຮົາໄດ້ນຳເອົາຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງວຽງຈັນ ມາແຈ້ງຂ່າວລາຍງານໃຫ້ບັນດາຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ກ່ຽວກັບການດຳເນີນກອງປະຊຸມຢູ່ໃນຄັ້ງນັ້ນ. ຊຶ່ງອັນສຳຄັນໜຶ່ງແມ່ນພວກເຮົາກໍໄດ້ໃຫ້ຮູ້ກ່ຽວກັບຜົນສຳເລັດຂອງການເລືອກຕັ້ງສະມາຊິກສະພາປະຊາຊົນແຂວງວຽງຈັນ. ອັນທີສອງນັ້ນກໍແມ່ນດ້ານໂຄງປະກອບກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາປະຊາຊົນຂັ້ນແຂວງ. ອັນທີສາມນັ້ນກໍແມ່ນໃຫ້ພວກເພິ່ນໄດ້ຮູ້ກ່ຽວກັບບັນດາວິໄສທັດແຕ່ນີ້ຮອດປີ 2030 ແລະ ແຜນຍຸດທະສາດແຕ່ນີ້ຮອດປີ 2025 ແລະ ແຜນ 5 ປີຂອງແຂວງວຽງຈັນພວກເຮົາ. ອັນສຳຄັນໜຶ່ງອີກກໍແມ່ນໃຫ້ພວກເພິ່ນໄດ້ຮູ້ວ່າສະພາປະຊາຊົນແຂວງວຽງຈັນ ໃນຄັ້ງນີ້ເປັນຄັ້ງທຳອິດທີ່ພວກເຮົາໄດ້ມີສະພາປະຊາຊົນຂັ້ນແຂວງ ແລະ ໃນຕໍ່ໜ້າ 5 ປີນີ້ ພວກເຮົາຈະມີແຜນຄືແນວໃດ, ມີຄາດໝາຍອັນໃດ, ມີວຽກອັນໃດແດ່ ພວກເຮົາຈະໄດ້ເຮັດ, ພວກເຮົາກໍໄດ້ລາຍງານໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້. ບ້ານພວກເຮົາເປັນບ້ານປູກຝັງຢູ່ແລ້ວເນາະ, ປູກເຂົ້າ, ຢາກໃຫ້ວິຊາການຫັ້ນລົງມາເນາະ, ນຳພານະເນາະ, ປູກເຂົ້າເຮັດແນວໃດຊິໄດ້ຮັບໝາກຮັບຜົນຫຼາຍເນາະ, ລົງມາໃກ້ຊິດຕິດແທດເນາະ, ພາກສ່ວນກ່ຽວຂ້ອງ ເວົ້າແນວນັ້ນເນາະ. ອັນທີໜຶ່ງ, ອັນທີສອງມາແລ້ວກໍມາແກ້ໄຂເນື້ອທີ່ທີ່ວ່ານ້ຳຖ້ວມເນາະ, ນ້ຳຖ້ວມຖືວ່າເນື້ອທີ່ການຜະລິດນີ້ມັນມີຫຼາຍ, ແຕ່ວ່າເດືອນນີ້ມັນຫຼຸດລົງຍ້ອນວ່ານ້ຳຖ້ວມຂັງເນາະ. ໃຫ້ລົງມາແກ້, ເວົ້າສະເພາະຢູ່ບ້ານກໍຄືຢູ່ກຸ່ມບ້ານຂອງພວກເຮົາ ມີສະເໜີສອງຂໍ້. ອັນທີສາມມາແລ້ວກໍເວົ້າເຖິງຢາເສບຕິດເນາະ, ປາກົດການຫຍໍ້ທໍ້ຢາເສບຕິດນີ້ເປັນບັນຫາສຳຄັນ. ເພາະວ່າບ້ານພວກເຮົາແກ້ແລ້ວ, ເມືອງພວກເຮົາແກ້ແລ້ວ, ແຂວງພວກເຮົາແກ້ແລ້ວ, ແຕ່ວ່າບໍ່ທັນເບິດເນາະ. ຖືວ່າຢາກໃຫ້ທາງຂັ້ນເທິງມີທິດທາງສ້າງສູນບຳບັດເນາະ, ສຳລັບຜູ້ເສບທີ່ເສບໄປແລ້ວເນາະ, ຢາກໃຫ້ມີບ່ອນມີສູນບຳບັດໄປປິ່ນປົວ ຫຼືວ່າໄປຊອກວິຊາຊີບໃຫ້ເຂົາເຈົ້າເນາະ. ແມ່ນຢາກສະເໜີທາງຂັ້ນເທິງກໍຄືແບບວ່າ ຢາກໃຫ້ຄວາມຊ່ວຍເຫຼືອທາງແມ່ຍິງ ຫຼືວ່າຊາວໜຸ່ມຜູ້ທີ່ວ່າຮຽນບໍ່ທັນຈົບເນາະ, ບໍ່ທັນຈົບແລ້ວບໍ່ມີວຽກເຮັດງານທຳນະ, ຢາກໃຫ້ຊ່ອຍບ່ອນນີ້ ແລ້ວກະແບບວ່າຢາກໃຫ້ເຂົາເຈົ້າມີລາຍຮັບເຂົ້າສ່ວນຕົວ ແລ້ວກະແບບວ່າພັດທະນາຕົນເອງ ແລະ ບ້ານເມືອງຫຍັງ ປະເທດ ໂດຍສະເພາະກັບປະເທດຊາດຂອງເຮົານີ້ແຫຼະ. ແລ້ວກະພາກສະເໜີອັນທີສອງກໍຄືແບບນ້ຳຖ້ວມນະ, ນ້ຳຖ້ວມທີ່ວ່າທົ່ງນາ ທີ່ວ່າເຮັດນາບໍ່ໄດ້ ທັງລະດູແລ້ງ ລະດູຝົນ ແບບທັງນາປີນາແຊງວ່າຊີ້ຊະເນາະ. ແລ້ວກະມີຄວາມເດືອດຮ້ອນແບບວ່າບໍ່ໄດ້ທຳການຜະລິດທັງລະດູແລ້ງ ລະດູຝົນ ທັງນາປີນາແຊງຫັ້ນນະ ເພາະວ່ານ້ຳຖ້ວມ ແລ້ວກະແບບປະຊາຊົນຫັ້ນກະໄດ້ປະລະນາມາຫຼາຍປີແລ້ວ ເພາະວ່າເຮັດນາບໍ່ໄດ້ເດ້ ແລ້ວກະຢາກໃຫ້ຊ່ວຍເຫຼືອບ່ອນນີ້ ແລ້ວກະພາກສະເໜີຂໍ້ທີສາມກະຄືແບບຖະໜົນຫົນທາງອ້ອມບ້ານເນາະ ສົມມຸດວ່າມີໂຄງການທີ່ວ່າເຂົ້າມາຫັ້ນນະ ກະຢາກນຳມາບ້ານເຮົາ ແບບວ່າທາງອ້ອມບ້ານກະຍັງບໍ່ທັນສະດວກເທື່ອ. ແລະ ຢາກສະເໜີບັນຫາໜຶ່ງສັ້ນໆ ບໍ່ຍາວເນາະ. ຕໍ່ບັນດາຄຳສະເໜີຂອງປະຊາຊົນ, ທາງຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຈະນຳໄປສະເໜີຕໍ່ກັບອຳນາດການປົກຄອງທ້ອງຖິ່ນ, ຂະແໜງການທີ່ກ່ຽວຂ້ອງ ແລະ ລັດຖະບານ. ເນາະ ຜ່ານຈາກການລາຍງານການສະເໜີຂອງປະຊາຊົນນັ້ນ ກະເຮັດໃຫ້ພວກເຮົາໄດ້ຮູ້ວ່າ ປະຊາຊົນກະມີຄວາມພາກພູມໃຈດີໃຈ ທີ່ພວກເຮົານີ້ນອກຈາກຈະມີສະພາແຫ່ງຊາດແລ້ວ ພວກເຮົາກະມີສະພາປະຊາຊົນຂັ້ນແຂວງ ຊຶ່ງວ່າເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າພາຍໃນແຂວງຂອງຕົນເອງ ເພື່ອຈະໄດ້ນຳເອົາຄຳຄິດຄຳເຫັນຂອງປະຊາຊົນບັນດາເຜົ່າພາຍໃນແຂວງນີ້ໄປສະເໜີຕໍ່ອົງການປົກຄອງທ້ອງຖິ່ນ, ຂະແໜງການກ່ຽວຂ້ອງ ແລະ ລັດຖະບານ. ແຕ່ບັນຫາສຳຄັນທີ່ວ່າປະຊາຊົນໄດ້ສະເໜີຢູ່ໃນຄັ້ງນີ້ ອັນທີໜຶ່ງເນາະ ແມ່ນເຂົາເຈົ້າໄດ້ສະເໜີທີ່ວ່າຕິດພັນໂດຍກົງກັບຊີວິດການເປັນຢູ່ນັ້ນກໍຄືວຽກງານກະສິກຳ. ຢູ່ໃນຂົງເຂດກະສິກຳນີ້ ເພິ່ນໄດ້ສະເໜີດ້ານຊົນລະປະທານເນາະ ປະຊາຊົນສະເໜີຫຼາຍແມ່ນກ່ຽວກັບຄອງຊົນລະປະທານ ທີ່ວ່າຜ່ານມານີ້ມີແລ້ວ ແຕ່ວ່າຄຸນນະພາບຍັງບໍ່ທັນດີເນາະ ຫຼືວ່າໃຊ້ໄປແລ້ວຮັກສານ້ຳບໍ່ໄດ້ບໍ ຫຼືວ່ານ້ຳບໍ່ພຽງພໍ. ອັນນັ້ນອັນທີໜຶ່ງ. ອັນທີສອງນີ້ ຢູ່ໃນຂົງເຂດກະສິກຳນີ້ ເຫັນວ່າຍັງຂາດວິຊາການ ຫຼືວ່າມີຢູ່ວິຊາການ ແຕ່ວ່າວິຊາການຍັງບໍ່ທັນໄດ້ເອົາໃຈໃສ່ລົງໃກ້ຊິດຕິດແທດ ນຳພາປະຊາຊົນເຮັດຕົວຈິງພໍເທົ່າໃດ. ອັນນີ້ປະຊາຊົນກໍສະເໜີວ່າໃຫ້ມີວິຊາການໄດ້ມາຊ່ວຍແນະນຳໃຫ້ປະຊາຊົນຕື່ມ. ອັນນັ້ນແມ່ນຂົງເຂດກະສິກຳ. ແລ້ວອີກອັນໜຶ່ງກ່ຽວກັບປະຊາຊົນໄດ້ສະເໜີນີ້ ແມ່ນການສະເໜີໃຫ້ໄວໜຸ່ມ ຊາວໜຸ່ມ ໄດ້ມີວຽກເຮັດງານທຳເນາະ ດ້ວຍການຈັດຫາບັນດາໂຄງການ ຫຼື ບັນດາໂຮງຈັກໂຮງງານໃຫ້ມາຕັ້ງຢູ່ໃນແຂວງວຽງຈັນ ເພື່ອໃຫ້ປະຊາຊົນນີ້ໄດ້ມີວຽກເຮັດງານທຳຕື່ມເນາະ. ແຕ່ບັນຫາສຳຄັນທີ່ວ່າປະຊາຊົນຫຼາຍບ້ານ ແລະ ຫຼາຍທ່ານໄດ້ສະເໜີນັ້ນ ແມ່ນການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ເພາະວ່າບັນຫານີ້ສ່ວນຫຼາຍກໍແມ່ນເກີດຂຶ້ນຢູ່ຂົງເຂດໃດບ່ອນໃດ ກໍແມ່ນເປັນໄພອັນຕະລາຍຕໍ່ສັງຄົມຫັ້ນແຫຼະ. ຈັ່ງຊັ້ນປະຊາຊົນຈຶ່ງໄດ້ສະເໜີຫຼາຍ. ອັນນັ້ນແມ່ນບັນດາຄຳຄິດຄຳເຫັນ ຄຳສະເໜີຂອງປະຊາຊົນ. ຜ່ານຈາກການສະເໜີຂອງບັນດາຜູ້ມີສິດປ່ອນບັດເລືອກຕັ້ງນັ້ນ, ຂ້າພະເຈົ້າໃນນາມຕາງໜ້າໃຫ້ແກ່ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 10 ກໍຄືສະພາປະຊາຊົນແຂວງວຽງຈັນ, ຂ້າພະເຈົ້າກໍຮັບເອົາຄຳສະເໜີຂອງປະຊາຊົນບັນດາເຜົ່ານັ້ນ ເພື່ອຈະເອົາໄປສະເໜີຕໍ່ຂະແໜງການທີ່ກ່ຽວຂ້ອງ ກໍຄືອົງການປົກຄອງທ້ອງຖິ່ນ ເພື່ອໃຫ້ພວກເພິ່ນໄດ້ພິຈາລະນາ ຄົ້ນຄວ້າ ແກ້ໄຂຕາມເງື່ອນໄຂຕົວຈິງຂອງແຂວງພວກເຮົາ. ຕອນບ່າຍຂອງວັນດຽວກັນ, ຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຍັງໄດ້ລົງພົບປະຄະນະອຳນວຍການ ແລະ ພະນັກງານກຳມະກອນເຂື່ອນໄຟຟ້ານ້ຳມັງ 3 ຊຶ່ງຕັ້ງຢູ່ເຂດປ່າສະຫງວນແຫ່ງຊາດພູເຂົາຄວາຍ ເມືອງທຸລະຄົມ ແຂວງວຽງຈັນ. ເຂື່ອນໄຟຟ້ານ້ຳມັງ 3 ສາມາດຜະລິດພະລັງງານໄຟຟ້າສະເລ່ຍໄດ້ 186 ລ້ານກິໂລວັດໂມງຕໍ່ປີ, ປະກອບສ່ວນສະໜອງພະລັງງານໄຟຟ້າໃຫ້ແກ່ສັງຄົມໃຫ້ພຽງພໍ. ພ້ອມດຽວກັນຍັງກາຍເປັນແຫຼ່ງທ່ອງທ່ຽວ, ເປັນແຫຼ່ງຫາປາແກ່ປະຊາຊົນທ້ອງຖິ່ນທີ່ອາໄສຢູ່ບ້ານຕ່າງໆອ້ອມຂ້າງ, ທັງສາມາດສະໜອງນ້ຳຊົນລະປະທານໃຫ້ແກ່ເນື້ອທີ່ການຜະລິດກະສິກຳໄດ້ 2,000 ເຮັກຕາ. ຄະນະຜູ້ແທນຂອງ ສປປ ລາວ ແລະ ສສ ຫວຽດນາມ ໄດ້ພົບປະສອງຝ່າຍ, ຊຶ່ງຝ່າຍລາວນຳໂດຍສະຫາຍ ຄຳເຜີຍ ປານມາໄລທອງ ຫົວໜ້າສະຖາບັນຄົ້ນຄວ້ານິຕິບັນຍັດສະພາແຫ່ງຊາດລາວ ແລະ ຝ່າຍ ສສ ຫວຽດນາມ ນຳໂດຍສະຫາຍ ເຈິນ ວານຕຸຍ ກຳມະການສູນກາງພັກຄອມມູນິດຫວຽດນາມ, ກຳມະການຄະນະປະຈຳ, ຫົວໜ້າຄະນະວຽກງານສະມາຊິກສະພາແຫ່ງຊາດ, ຫົວໜ້າສະຖາບັນນິຕິບັນຍັດສະພາແຫ່ງຊາດຫວຽດນາມ ໃນຕອນບ່າຍຂອງວັນທີ 13 ກໍລະກົດຜ່ານມາ ທີ່ສະພາແຫ່ງຊາດ, ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 13 ເຖິງ 14 ກໍລະກົດ 2016. ໃນການພົບປະ ທັງສອງຝ່າຍໄດ້ແຈ້ງສະພາບເສດຖະກິດສັງຄົມ, ການເຄື່ອນໄຫວຂອງຕົນໃຫ້ກັນແລະກັນຊາບໂດຍສັງເຂບ, ພ້ອມທັງຕີລາຄາຄືນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ໂດຍສະເພາະລະຫວ່າງສະພາແຫ່ງຊາດລາວ-ຫວຽດນາມ, ເວົ້າລວມ, ເວົ້າສະເພາະແມ່ນສະຖາບັນຄົ້ນຄວ້ານິຕິບັນຍັດສະພາແຫ່ງຊາດ ກັບຄະນະກິດຈະການສະພາແຫ່ງຊາດຫວຽດນາມ ໃຫ້ນັບມື້ເຂົ້າສູ່ລວງເລິກ ແລະ ເກີດດອກອອກຜົນຢ່າງແທ້ຈິງ, ເພື່ອປະຕິບັດຕາມບົດບັນທຶກການຮ່ວມມືລະຫວ່າງສູນບຳລຸງສ້າງສະມາຊິກສະພາແຫ່ງຊາດ ແລະ ຄະນະວຽກງານສະມາຊິກສະພາແຫ່ງຊາດແຫ່ງ ສສ ຫວຽດນາມ ແລະ ສູນຝຶກອົບຮົມຂອງເລຂາທິການສະພາແຫ່ງຊາດແຫ່ງ ສປປ ລາວ, ທັງເປັນການແລກປ່ຽນ ແລະ ຖອດຖອນບົດຮຽນກ່ຽວກັບວຽກງານສະມາຊິກສະພາແຫ່ງຊາດ ແລະ ວຽກງານສະພາທ້ອງຖິ່ນ. ສູນຝຶກອົບຮົມສະພາແຫ່ງຊາດລາວ ໄດ້ຮັບການສ້າງຕັ້ງຂຶ້ນເມື່ອປີ 2012 ຂອງສະພາແຫ່ງຊາດຊຸດທີ 7 ໄດ້ເອົາໃຈໃສ່ຢ່າງຕັ້ງໜ້າຕາມບົດບາດຂອງຕົນ, ເປີດກວ້າງການຮ່ວມມືສາກົນ, ໃນນັ້ນຮ່ວມມືກັບສູນບຳລຸງຜູ້ແທນຂຶ້ນກັບຄະນະກິດຈະການສະພາແຫ່ງຊາດຫວຽດນາມ ແມ່ນມີຄວາມສຳຄັນເປັນພິເສດ. ສອງສູນໄດ້ສ້າງບົດບັນທຶກຊ່ວຍຈຳຮ່ວມກັນ, ຮ່ວມມືສ້າງແຜນ ແລະ ໂຄງການຝຶກອົບຮົມປະຈຳປີ, ເອກະພາບໃນຫົວຂໍ້ຝຶກອົບຮົມ, ກຳນົດຂອບເຂດ, ເນື້ອໃນ, ຮູບການ ແລະ ວິທີການຝຶກອົບຮົມ, ສ້າງກົນໄກປະສານງານ, ທັງຈັດຝຶກອົບຮົມຢູ່ ສປປ ລາວ ແລະ ສສ ຫວຽດນາມ. ສິ່ງດັ່ງກ່າວໄດ້ປະກອບສ່ວນສຳຄັນໃນການຍົກລະດັບຂີດຄວາມສາມາດໃຫ້ແກ່ສະມາຊິກສະພາແຫ່ງຊາດລາວ ມີການຫັນປ່ຽນຢ່າງແທ້ຈິງ. ມາໃນສະພາແຫ່ງຊາດຊຸດທີ 8 ຈຶ່ງຕົກລົງສ້າງສະຖາບັນຄົ້ນຄວ້ານິຕິກຳ ສຸມໃສ່ສາມວຽກໃຫຍ່ຄື ຄົ້ນຄວ້າບັນຫາທິດສະດີ ແລະ ພຶດຕິກຳຂອງວຽກງານສະພາ, ສະໜອງຂໍ້ມູນຂ່າວສານ ແລະ ວຽກງານຝຶກອົບຮົມ ເພື່ອສືບຕໍ່ເສີມຂະຫຍາຍຜົນສຳເລັດຂອງວຽກງານໃນໄລຍະຜ່ານມາ ແລະ ສືບຕໍ່ປັບປຸງຍົກລະດັບໃຫ້ດີຂຶ້ນຕື່ມນັ້ນ, ຝ່າຍລາວໄດ້ສະເໜີບາງທິດທາງຮ່ວມມືໃນຕໍ່ໜ້າຄື ຊ່ວຍໃນການສ້າງແຜນຝຶກອົບຮົມ 2016 ເຖິງ 2020 ແລະ ແນະນຳການສ້າງແຜນ, ຖ່າຍທອດແຜນຂອງຫວຽດນາມ ເພື່ອເປັນບົດຮຽນໃຫ້ແກ່ສະພາແຫ່ງຊາດລາວ, ຊ່ວຍໃນການຂຶ້ນຫ້ອງບັນຍາຍກ່ຽວກັບກົນໄກປະສານງານລະຫວ່າງສູນຝຶກອົບຮົມ ແລະ ສູນບຳລຸງຜູ້ແທນ ຄືດັ່ງທີ່ໄດ້ປະຕິບັດຜ່ານມາ. ແຜນຮ່ວມມືປະຈຳສະໄໝເລືອກຕັ້ງ 5 ປີ, ແຜນຮ່ວມມືປະຈຳປີ, ພ້ອມທັງການປະຕິບັດການໄປມາຫາສູ່ກັນແລະກັນ, ຊ່ວຍໃນການປະສານງານລະຫວ່າງສູນຝຶກອົບຮົມກັບບັນດາກຳມາທິການໃນການຈັດຫົວຂໍ້ ແລະ ການຝຶກອົບຮົມຕົວຈິງ, ບົດຮຽນໃນການໃຫ້ຄ່າຂຽນບົດ ແລະ ຄ່າຂຶ້ນຫ້ອງບັນຍາຍຂອງນັກວິທະຍາກອນ, ຄ່າກິນຢູ່, ຄ່າການໄປມາ ແລະ ອື່ນໆຂອງຄະນະຊ່ຽວຊານ. ໂດຍປະຕິບັດຕາມກອງປະຊຸມຄະນະປະຈຳສະພາແຫ່ງຊາດ ປະຈຳເດືອນພຶດສະພາຜ່ານມາ ທີ່ໄດ້ຊີ້ນຳໃຫ້ທຸກກຳມາທິການໃນສະພາແຫ່ງຊາດ ປະສານສົມທົບຢ່າງໃກ້ຊິດກັບບັນດາຂະແໜງການຂອງຕົນ ເພື່ອກະກຽມໃຫ້ແກ່ການເປີດກອງປະຊຸມສະໄໝສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 8 ໂດຍສະເພາະແມ່ນສຸມໃສ່ໃນຂົງເຂດການສ້າງ ແລະ ປັບປຸງກົດໝາຍ, ວຽກງານຕິດຕາມກວດກາ, ການລາຍງານສະພາບການໂດຍລວມ ເພື່ອສະຫຼຸບສັງລວມ ແລະ ລາຍງານຄືນໃຫ້ຄະນະປະຈຳສະພາແຫ່ງຊາດພິຈາລະນາ. ໃນຕອນເຊົ້າຂອງວັນທີ 13 ກໍລະກົດ 2016 ທີ່ສະພາແຫ່ງຊາດ ໄດ້ຈັດກອງປະຊຸມປຶກສາຫາລືລະຫວ່າງກຳມາທິການການຕ່າງປະເທດ ແລະ ກະຊວງການຕ່າງປະເທດ, ໂດຍການເປັນປະທານຮ່ວມຂອງທ່ານ ເອກສະຫວ່າງ ວົງວິຈິດ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການການຕ່າງປະເທດ ແລະ ທ່ານ ສະເຫຼີມໄຊ ກົມມະສິດ ລັດຖະມົນຕີກະຊວງການຕ່າງປະເທດ. ກອງປະຊຸມໄດ້ສະເໜີກ່ຽວກັບບັນດານິຕິກຳລຸ່ມກົດໝາຍທີ່ມີຢູ່ ແລະ ການສ້າງນິຕິກຳໃນຂົງເຂດວຽກງານການຕ່າງປະເທດ ທີ່ຈະນຳສະເໜີຕໍ່ກອງປະຊຸມສະພາແຫ່ງຊາດ, ຮັບຟັງການລາຍງານກ່ຽວກັບສະພາບການເຄື່ອນໄຫວວຽກງານການຕ່າງປະເທດທີ່ພົ້ນເດັ່ນຂອງ ສປປ ລາວ ແລະ ບາງບັນຫາທີ່ລັດຖະບານຢາກໃຫ້ສະພາແຫ່ງຊາດຊ່ວຍຊຸກຍູ້, ພ້ອມທັງປຶກສາຫາລືກ່ຽວກັບບັນດາກົນໄກການປະສານສົມທົບ ແລະ ວິທີເຮັດວຽກລະຫວ່າງກຳມາທິການການຕ່າງປະເທດກັບກະຊວງການຕ່າງປະເທດ. ໂດຍການຊຸກຍູ້ສົ່ງເສີມຂອງຄະນະສະມາຊິກສະພາແຫ່ງຊາດຊຸດທີ 7 ປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ, ກຸ່ມຫັດຖະກຳຕ່ຳຫູກບ້ານນາຫວ້າ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 21 ກຸມພາ 2012 ໂດຍການຊ່ວຍເຫຼືອຈາກໂຄງການລາວເຢຍລະມັນ ດ້ານງົບປະມານສ້າງສູນ ແລະ ຊື້ກີ່, ຊຶ່ງຂຽນໂຄງການໂດຍໂຄງການລາວອິນເດຍ, ເປັນກຸ່ມຫັດຖະກຳລວມໝູ່ດຳເນີນການຜະລິດໂດຍມີການຈັດຕັ້ງ ເພື່ອອະນຸລັກຮັກສາມູນເຊື້ອການຕ່ຳຫູກຂອງເອື້ອຍນ້ອງແມ່ຍິງລາວ ແລະ ພັດທະນາສີມືແຮງງານຂອງແມ່ຍິງຜູ້ດ້ອຍໂອກາດ, ດຳເນີນການຜະລິດເປັນສິນຄ້າ, ສ້າງລາຍຮັບໃຫ້ແກ່ຄອບຄົວ, ປັບປຸງຊີວິດການເປັນຢູ່ໃຫ້ດີຂຶ້ນເທື່ອລະກ້າວ. ເປັນກຸ່ມຫັດຖະກຳແບບລວມໝູ່ ແບບວ່າເຮັດລວມສູນກັນເນາະ ແລະ ຈຶ່ງໄດ້ຮັບການຊ່ວຍເຫຼືອຈາກໂຄງການລາວເຢຍລະມັນເນາະ ເພື່ອພັດທະນາເອື້ອຍນ້ອງແມ່ຍິງທີ່ວ່າດ້ອຍໂອກາດ ແລະ ອີກພິເສດກໍແມ່ນໄດ້ຈາກຜູ້ແທນສະພາເຂດ 10 ເນາະ ທີ່ວ່າໄດ້ນຳເອົາໂຄງການດັ່ງກ່າວນີ້ມາຫາພວກເຮົາ. ໃນການຜະລິດເນາະ ຂອງພວກເຮົາແມ່ນຜະລິດສິ້ນໄໝອີຕາລີເນາະ ໂດຍສະເພາະ ຜະລິດແຕ່ຜືນໂດຍສະເພາະເນາະ ແລ້ວກະໃນນັ້ນ ໃນການຜະລິດຂອງພວກເຮົາເນາະ ຖືວ່າແມ່ນໄດ້ສົ່ງໃຫ້ແມ່ຄ້າມືກາງເປັນຜູ້ຮັບຊື້ເນາະ ແປວ່າເລື່ອງສິນຄ້າໃນການຜະລິດຜ່ານມາ ຖືວ່າກະໄດ້ຮັບຜົນດີເນາະ ກະບໍ່ໄດ້ມີຫຍັງທີ່ວ່າສັບສົນໃຫ້ແກ່ເອື້ອຍນ້ອງເນາະ. ຜ່ານໄລຍະດຳເນີນການຜະລິດຫັດຖະກຳຕ່ຳແຜ່ນ ຈາກມື້ເລີ່ມຕົ້ນຈົນເຖິງປັດຈຸບັນ, ຊຶ່ງມີສະມາຊິກ 15 ທ່ານຍິງ ແມ່ນໄດ້ຜ່ານຜ່າຄວາມຫຍຸ້ງຍາກນານາປະການ ແລະ ຄ່ອຍໆເຕີບໃຫຍ່ຂະຫຍາຍ. ເລື່ອງລາຍຮັບ ອາທິດໜຶ່ງກໍແມ່ນວ່າຜູ້ໜຶ່ງກໍແມ່ນບໍ່ຕ່ຳກວ່າເຈັດຜືນເນາະ ລະເວລາໄປຂາຍກະໄດ້ຢູ່ ໃຫ້ແມ່ຄ້າມືກາງກະໄດ້ຢູ່ 45,000 ກີບ ແຕ່ວ່າຂາຍຍ່ອຍກະໄດ້ 50,000 ກີບ ແລ້ວກະພິເສດກະອີງຕາມລາຍ ຖ້າວ່າລາຍທີ່ວ່າແມ່ຄ້າທີ່ວ່າສັ່ງແບບທີ່ວ່າຍາກເນາະ ພວກເຮົາກະໄດ້ລາຄາເພີ່ມມັນຂຶ້ນຕື່ມອີກ ລະແມ່ນເປັນຄືແນວນັ້ນ ເລື່ອງວຽກເຮັດງານທຳ ເລື່ອງການຕ່ຳສິ້ນໄໝຂອງພວກເຮົາເນາະ ລະຄັນຊິມາສົມທຽບແລ້ວ ໃນກຸ່ມຫັດຖະກຳຂອງພວກເຮົາ ມາສົມທຽບໃສ່ແຕ່ເອື້ອຍນ້ອງແມ່ຍິງໃນເມື່ອກ່ອນເນາະ ພວກເຮົາກໍເປັນຊາວໄຮ່ຊາວນາ ບໍ່ມີວຽກເຮັດງານທຳ ກໍເຮັດໄຮ່ເຮັດນາທຳມະດາເນາະ ບໍ່ມີລາຍຮັບເພີ່ມຂຶ້ນ. ໃນເມື່ອໄດ້ຮັບໂຄງການນີ້ແລ້ວ ມາຊ່ວຍເອື້ອຍນ້ອງແມ່ຍິງເນາະ ທາງສະພາເພິ່ນໄດ້ແນະນຳຈາກແຂວງ ແລ້ວກະເມືອງ ແລ້ວກະອຳນາດການປົກຄອງຂັ້ນບ້ານ ແລ້ວພວກເຮົາກໍແມ່ນວ່າ ມາສົມທຽບເບິ່ງໃນເມື່ອກ່ອນ ກໍຖືວ່າລາຍຮັບມັນກໍຖືວ່າດີຂຶ້ນເນາະ ແຕ່ລະຄົນກໍມີວຽກເຮັດງານທຳ ມີລາຍຮັບທີ່ວ່າດີຂຶ້ນ ຊ່ວຍຄອບຊ່ວຍຄົວເນາະ. ການຜະລິດນີ້ເບື້ອງລາຍຮັບວ່າເນາະ ເບື້ອງລາຍຮັບລະແມ່ນແຕ່ລະເດືອນລະພວກເຮົານີ້ໄດ້ອອກເງິນພັນທະກັນ ແຕ່ລະຄົນແມ່ນເສຍເງິນພັນທະ 30,000 ກີບເນາະ ຕໍ່ເດືອນ ຕໍ່ຄົນຜູ້ໜຶ່ງ. ເງິນດັ່ງກ່າວຫັ້ນໝາຍຄວາມວ່າເອົາມາເສຍຄ່າໄຟ ແລ້ວກະຊື້ນ້ຳ ຮັບແຂກເລັກໆນ້ອຍໆເນາະ ເວລາແຂກລົງມາຢ້ຽມຢາມອີ່ຫຍັງຫັ້ນນະ ເຈົ້າ ລະແມ່ນເປັນຄືແນວນັ້ນ. ລະເຫຼືອນັ້ນກໍແປວ່າເປັນເງິນບໍລິຫານຂອງໂຕເອງ ຜູ້ໃດຜະລິດຫຼາຍກໍໄດ້ຫຼາຍ ຜູ້ໃດຜະລິດໜ້ອຍກໍໄດ້ໜ້ອຍເນາະ ແບບບໍ່ມີເງິນເດືອນ ແຕ່ວ່າແບບວ່າຜະລິດແຮງງານໂຕເອງ ເອົາເງິນໂຕເອງ ແບບວ່າແຕ່ເຮົາເຮັດຢູ່ລວມໝູ່ ແບບເປັນກຸ່ມເນາະ. ອັນນັ້ນມາອິດຕາລີນີ້ແຫຼະ ບໍ່ ອັນພວກສະຫວັນຂາວນີ້ແຫຼະ ສະຫວັນ ບ່ອນຄົນໃຫ້ເຮົານີ້ນະ. ເຈົ້າຄົນນີ້ ອັນ ຕະຫຼາດເຊົ້າ ຕະຫຼາດເຊົ້ານີ້ ເຂົາເຈົ້າຄົນຢູ່ທາງໜ້າ ສົ່ງຕະຫຼາດເຊົ້າ. ທ່ານຜູ້ຊົມ, ຫວັງວ່າລາຍການຜູ້ແທນປະຊາຊົນຈະໃຫ້ຂໍ້ມູນຂ່າວສານທີ່ເປັນປະໂຫຍດແກ່ທ່ານຜູ້ຊົມ. ທ່ານສາມາດມີຄຳເຫັນຕິຊົມ ຫຼື ໃຫ້ຄຳແນະນຳລາຍການໄດ້ຕາມເບີໂທລະສັບທີ່ປາກົດຢູ່ໃນໜ້າຈໍ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ອາທິດໜ້າເວລາດຽວກັນນີ້. ສະບາຍດີ. ຫຼາຍລັດຖະກອນທົ່ວໜ້າ ປະຊາຊົນ ນັກຮຽນນັກສຶກສາ ປະຊາຊົນ ນັກຮຽນນັກສຶກສາ ຈົ່ງພ້ອມກັນມາເລືອກຕັ້ງເອົາຜູ້ແທນ.